ໂອເຄເນາະ ພໍ່ພີ່ນ້ອງ ເປີດພາບມາທີ່ບ່າວຝົນ ແລ້ວກໍນ້ອງສາວບ່າວຝົນເນາະ. ຫຼັງຈາກທີ່ບ່າວຝົນໄດ້ຫາຍໜ້າຫາຍຕາປະມານ 2-3 ມື້ນີ້ແຫຼະ ທີ່ວ່າບໍ່ໄດ້ຖ່າຍຄລິບ ແລ້ວກໍຂໍໂທດຂໍອະໄພຜູ້ໃຫຍ່ໃຈບຸນທີ່ທຸກທ່ານເນາະ ທີ່ວ່າບ່າວຝົນເອງບໍ່ມີຄລິບໃຫ້ຜູ້ໃຫຍ່ເພິ່ນໄດ້ເບິ່ງ ເພາະວ່າທາງແມ່ໆເພິ່ນ ແລ້ວກໍຜູ້ໃຫຍ່ໃຈບຸນຫຼາຍຄົນເນາະ ທັກຫາບ່າວຝົນວ່າ ຄືບໍ່ເຫັນຄລິບລົງ ແລ້ວວ່າບ່າວຝົນ ໂອ້ຍ ອົດເບິ່ງ ແລ້ວວ່າ 2-3 ມື້ແລ້ວບໍ່ໄດ້ເບິ່ງຄລິບບ່າວຝົນ ກໍຂໍໂທດຂໍອະໄພຫຼາຍໆເນາະ. ເນື່ອງຈາກວ່າບ່າວຝົນກໍມີວຽກສ່ວນຕົວແດ່ ແບບວຽກເຮືອນວຽກຊານ ຊ່ອຍວຽກເຮືອນວຽກຊານນຳພໍ່ນຳແມ່ ແລ້ວກໍຄອບຄົວເນາະ ພີ່ນ້ອງເນາະ. ເອົາ ກ່ອນອື່ນໝົດກໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມ ພີ່ນ້ອງ. ໂອເຄເນາະ ມື້ນີ້ກະໄດ້ເຄື່ອງຈາກຜູ້ໃຫຍ່ໃຈບຸນເນາະ ແຕ່ຝັ່ງໄທພຸ້ນແຫຼະ ວ່າອ້າຍເພິ່ນກໍຝາກດົນແຫຼະ ຕັ້ງແຕ່ວັນທີ 27 ເດືອນ 1 ແຕ່ວ່າບ່າວຝົນກະບໍ່ທັນໄດ້ມອບເທື່ອເນາະ ເພາະວ່າເປັນຂອງຂວັນມື້ ຫຼືວ່າເປັນຂອງຂວັນວັນ 14 ກຸມພາເນາະ ພີ່ນ້ອງເນາະ. ບ່າວຝົນກໍເລີຍໄດ້ຖ້າ ມັນຮອດມື້ແລ້ວ ບ່າວຝົນຈັ່ງໄດ້ມອບໃຫ້ທາງນ້ອງສາລະເພັດເພິ່ນນະ. ສະບາຍດີເດີສາລະເພັດເດີ. ໂດຍ ສະບາຍດີ. ສະບາຍດີຜູ້ໃຫຍ່. ສະບາຍດີ. ແລ້ວກໍໄອແດ່ມື້ນີ້ ໜາວໆ. ຊ່ວງນີ້ໄປໃສແດ່ຊ່ວງ? ໄປເຮັດວຽກອອກແຮງນຳໝູ່. ຖືວ່າບ່າວຝົນກໍຮູ້ດີເນາະວ່ານ້ອງເພິ່ນໄປໃສ ແຕ່ວ່າຢາກໃຫ້ FC ຫຼືວ່າຜູ້ໃຫຍ່ໃຈບຸນເພິ່ນໄດ້ຮູ້ຈັກປາກຂອງນ້ອງສາລະເພັດເພິ່ນເອງເນາະ ວ່າຖືວ່ານ້ອງສາລະເພັດກໍບໍ່ໄດ້ຢູ່ເຮືອນຢູ່ຊານເນາະ ຊ່ວງນີ້ຖືວ່າໄປວຽກ. ບ່າວຝົນກໍເຫັນທຸກມື້ ແຕ່ວ່າບ່າວຝົນຊິເວົ້າກໍມັນເປັນໄປບໍ່ໄດ້ເນາະ ພີ່ນ້ອງເນາະ ກໍເລີຍຢາກໃຫ້ນ້ອງ ເລີຍຊິມາຖາມນ້ອງ ກໍຄືວ່າ ຄືນ້ອງເວົ້າຫັ້ນແຫຼະ ແຕ່ລະມື້ນີ້ກໍພຸ້ນແຫຼະ ອອກແຮງກັນ ຫຼືວ່າເຂົ້າແຮງກັນເນາະ ນຳຄົນໃນບ້ານແຫຼະ ພາໄປເສຍຫຍ້າ ພາໄປນີ້ໄປນັ້ນ ກໍເລີຍບໍ່ມີເວລາແດ່ ທາງນ້ອງເພິ່ນກໍໄດ້. ທາງບ່າວຝົນກໍບາງມື້ກໍຄິດວ່າຊິມອບວານນີ້ ແຕ່ວ່າບ່າວຝົນກໍຄາວຽກຢູ່ວານນີ້. ເອົ້າ ມື້ນີ້ກໍມີເວລາ ມີໂອກາດ ກໍຊິມາມອບໃຫ້ນ້ອງເພິ່ນ ແຕ່ວ່າທາງບ່າວເຈັບເພິ່ນກໍໂທຫາແຕ່ວານນີ້ແຫຼະ ວ່າຊິອອກໄປຫາທາງບ່າວເຈັບ ກໍພໍດີຄິດໄດ້ວ່າມີເຄື່ອງຝາກ ກໍເລີຍໂທຫາທາງບ່າວເຈັບ ໃຫ້ຖ້າກ່ອນເພິ່ນວ່າ ເພາະວ່າທາງບ່າວເຈັບກໍດ່ວນຢູ່ ກໍຂໍໂທດຂໍອະໄພທາງເພິ່ນຫຼາຍໆ ເພາະວ່າບ່າວຝົນກໍບໍ່ໄດ້ໄປຫຼາຍມື້ແລ້ວກັບທີມງານເນາະ. ເຄື່ອງອັນນີ້ກໍເປັນເຄື່ອງພຸ້ນແຫຼະ ຈາກຝັ່ງໄທເນາະ ຈາກຈັງຫວັດບຸລີຣຳ ຜູ້ທີ່ວ່າເຄີຍຝາກ ຫຼືວ່າອ້າຍພໍ່ທີ່ເຄີຍຝາກໃຫ້ທາງນ້ອງເພິ່ນ ກໍເປັນຄົນດຽວກັນຫັ້ນແຫຼະ ອ້າຍພັດ ບໍ່ແມ່ນອ້າຍເນາະ ບ່າວຝົນຊິເອີ້ນພໍ່ບໍ ປະມານນີ້ ພໍ່ ຫຼືວ່ານາຍທັດສະນາກອນເນາະ ຢູ່ຈັງຫວັດບຸລີຣຳຫັ້ນແຫຼະ ເປັນຂອງຂວັນ ລະວ່າມື້ 14 ກຸມພາ ແຕ່ວ່າບ່າວຝົນກໍບໍ່ໄດ້ຮູ້ວ່າມີຫຍັງທາງໃນເນາະ ເພາະວ່າບໍ່ໄດ້ແກະເບິ່ງ. ດຽວບ່າວຝົນກໍຊິໃຫ້ທາງນ້ອງສາລະເພັດເພິ່ນແກະເອງ. ເອົາຂຶ້ນນຳກັບ ມັນເຕີນລະຫາຈິ ບໍ່ຮູ້ວ່າມີຫຍັງທາງໃນ ບ່າວຝົນກໍ ເກັດແກ້ວໄປໃສນະ? ມານັ່ງເປັນໝູ່ ເກັດແກ້ວ ເກັດແກ້ວ ມານັ່ງເປັນໝູ່ຢູ່ ບໍ່ເປັນຫຍັງນະ ມາ. ນີ້ໆໆ ເຄື່ອງກິລາບໍ່ຈັກ ທາງອ້າຍເພິ່ນມັກເຕະບານ. ແຕ່ວ່າບ່າວເຈັບກໍໂທນຳຢູ່ຕອນນີ້ ໃຫ້ພຸ້ນແຫຼະພາໄປຊ່ອຍເຫຼືອຫັ້ນແຫຼະ ທາງບ່າວເຈັບຊ່ວງນີ້ກໍໄດ້. ລ່າສຸດກໍພຸ້ນແຫຼະ ຕັ້ງແຕ່ມື້ທີ່ວ່າບ່າວຝົນໄດ້ມອບເຄື່ອງຝາກຈາກຝັ່ງໄທນະ ທາງອ້າຍນີ້ແຫຼະ ທາງພໍ່ນີ້ ມອບໃຫ້ນ້ອງໆເພິ່ນທັງສາມ ບໍ່ວ່ານ້ອງສາລະເພັດ ນ້ອງເກດແກ້ວ ແລ້ວກໍທິດສະດາເນາະ ນ້ອງສາວ. ມານັ່ງນີ້ມາ. ສະບາຍດີກ້ອງເດີ ກ່ອນນັ່ງ. ສະບາຍດີ. ຂະໜົມບໍ່? ເອົາ ແກະເບິ່ງເອງ ບໍ່ຮູ້ວ່າ ໂອ້ ມີເກດແກ້ວບໍ່ນີ້? ອີຫຍັງ? ແມ່ນ. ແມ່ນບໍ່? ນ້ອງເກດແກ້ວ. ແມ່ນບໍ່? ເກດແກ້ວ ນ້ອງທິດ. ໂອ້ ມີ ຄິດວ່າບໍ່ມີ ມີແຕ່ຂອງສາລະເພັດ ຄິດວ່າ. ເອົາເບິ່ງນຳກັນ ບໍ່ລິດ ແກະເບິ່ງ ແກະເທື່ອລະຄົນໄປ. ເອົາ ໄປ ຂອງບໍ່ຢູ່. ຜູ້ນີ້ໄປຮຽນບໍ່? ບໍ່ແມ່ນຢູ່ ຈັກ ບໍ່ຈັກໄປໃສ. ເອົາທີ່ ສະໜັບເຂົ່າ ກິລາ ເສັ້ນຕອກເສັ້ນສີ ນັກກິລາເນາະ ທາງນີ້ກໍໄດ້. ສົ່ງບໍ່ຫັ້ນ? ບໍ່ ໃຫ້ນ້ອງເກດແກ້ວເບິ່ງກ່ອນ ເປີດເບິ່ງ. ຕົວນີ້ຂອງນ້ອງເກດແກ້ວບໍ່? ແມ່ນ. ເປີດເບິ່ງ. ພໍດີເຕະບານເລີຍ. ເມື່ອໃດເຕະບານ? ເຕະຕອນແລງ 2 ໂມງ. ມີຫຍັງ? ໂອ້ ແນວໃສ່ແຂນ ແນວໃສ່ຂາ. ແກະເບິ່ງຕິ ບໍ່ໃຫ້ຂາພິກອີຫຍັງຫັ້ນນະ ໃຫ້ມັນຮັດ. ຕົວນີ້ຄືກັນ ຕົວນີ້ຖົງເທົ້າບໍ່ ບໍ່ຈັກຄືກັນ ບໍ່ພົນ. ບໍ່ມີຊື່ບໍ່ນີ້? ຈະແມ່ນໃຫ້ນ້ອງ ເສື້ອເບິ່ງ ລອງເບິ່ງ ແກະໂລດ. ປາໂທ້ ເສື້ອນະ ສີຊົມພູ ພໍດີເລີຍຕົວນີ້. ເຂົາໃສ່ບ່ອນໃດເດ້ຕົວນີ້? ກັນຂາພິກແມ່ນບໍ່? ບໍ່ຮູ້ຄືກັນ. ໃສ່ເບິ່ງ ສະໜັບເຂົ່າ. ໂອ້ຍ ໃສ່ຢູ່ຫົວເຂົ່ານີ້. ທີນີ້ ນີ້ນະ ໃສ່ຢູ່ ເວລາໄຫຼ ຢູ່ຂາ ໝ່ອງອັນນັ້ນ ຊົງສີ ຫຼາຍສິ່ງຫຼາຍຢ່າງ. ຖົງເທົ້າ ອີຫຍັງນີ້? ໂອ້ ສະໜັບແຂນ ກັນເຕະເນາະ. ຈັງຫວະເປີດເບິ່ງເລີຍ ເປີດເບິ່ງເລີຍ. ບ່າແຂນບໍ່? ເອົາເຄຍໃສ່ເພິ່ນ ມັນຊິເປື້ອນ. ໄດ້ຫຼາຍຢ່າງເນາະ. ຄືເບິ່ງເຮັດນີ້ ໃຫ້ເພິ່ນເຫັນ. ສີຊົມພູ ໃສ່ສີອັນ ໄທແລນ. ຖືວ່າທາງນ້ອງເຫັນຢູ່ບໍ່? ຫຍັບໄປພຸ້ນ. ຖືວ່າທາງນ້ອງເພິ່ນກະເປັນຄັ້ງທີສອງແລ້ວ ໄດ້ຈາກເຄື່ອງຈາກຜູ້ໃຫຍ່ໃຈບຸນເນາະ ພີ່ນ້ອງເນາະ ເຄື່ອງຝາກ. ພໍດີເນາະ. ໃສ່ນ້ອງສາລະເພັດນີ້ບໍ່? ນີ້ນ້ອງທິດສະດາ ແຕ່ວ່າເພິ່ນບໍ່ຢູ່ເຮືອນເນາະ ພີ່ນ້ອງເນາະ. ນ້ອງທິດສະດາ ແຕ່ເອົາໃຫ້ນ້ອງສາລະເພັດອີກ. ອີຫຍັງ? ບ່ວງ ຈອງ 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 ຈອງຕັກແກງ. ຄິດວ່າໄມ້ຕີກອບບໍ່ຈັກ. ບໍ່ແມ່ນ ຈອງ ຈີກເລີຍ. ຈອງໄມ້ເນາະ ຄັກຢູ່ ງາມ. ຈອງໄມ້ຈອງຢາງ ນີ້ໄມ້ຫຼືຢາງບໍ່? ໄມ້ ໄມ້ ນີ້ຢາງ ໄມ້ ແມ່ນບໍ່ນີ້? ຕັກ ໃສ່ເບິ່ງອັນນີ້ ຕົວນີ້ຢາງບໍ່? ຢາງ ຢາງ ຈອງ ຈອງຕັກ ຄັກຢູ່ຕົວນີ້ ເປັນຢາງ. ມາ ປິດຝາອີກ. ໝວກ ເອົາສອງຄືນບັດນີ້ ປ້າ ໃຫຍ່ຄັກ. ມັນບໍ່ ມັນມີແນວຮັດ. ໂອ້ ໜ້າບຸລີຣຳ ເປັນ FC ຈາກບຸລີຣຳ. 10 ດາວ ລອງໃສ່ກັນເດີ. ໃສ່ເລີຍ. ບຸລີຣຳ. ສະຕິກເກີນີ້ເນາະ ສັນຍະລັກຂອງອ້າຍເພິ່ນ ໜ້າຈະແມ່ນອ້າຍເພິ່ນມັກບຸລີຣຳແຮງ ເພາະວ່າເພິ່ນຢູ່ຈັງຫວັດບຸລີຣຳ. ໜ້າຈະນີ້ໃສ່ຫົວເຂົ່ານີ້ ເອີ ແບບນີ້ແກະເລີຍ ແຕ່ວ່າຕ້ອງປະໃຜມັນນີ້ຈັກໜ້ອຍ ຖືກສະຫຼັບກັນ. ບໍ່ແມ່ນໃສ່ແຂນບໍ່ນີ້? ບໍ່ແມ່ນຕົວນີ້. ໃສ່ແນວໃດ? ເອັນນະ ນີ້ ຕ້ອງທັບຈັ່ງຊີ້. ແມ່ນ. ຍົງ ເອີຍ ຍົງ ແບບຄືນັກມວຍໃສ່ນະ. ເນາະ. ໃສ່ຖົງມັນຊະ ຖົງ ໃສ່ລວມ. ອັນນີ້ລາຄາ ບຸລີຣຳທາງນີ້ FC ຕົວຍົງ. 840 ບາດ ໃສ່ເລີຍບໍ່? ແລ້ວແຕ່ ຢາກໃສ່ກໍໃສ່ ໃສ່ເລີຍກໍໄດ້ ໃສ່ທັບເລີຍ. ຕົວນີ້ເອົາອອກກ່ອນໃໝ່. ປິດຕົວນີ້ເລີຍ ໄປ. ແຂນສັ້ນ. ເສື້ອຕົວນີ້ທຳຈາກວັດສະດຸໄຊເຄິນ. ໃສ່ທັບກັນເລີຍ. ເອົາ ເບິ່ງອີກຕໍ່ໄປ. ຈະແມ່ນຂອງນ້ອງນານາເນາະ. ງາມເສື້ອນີ້ ງານສະຫຼອງ. ໃສ່ເບິ່ງຊິອັນ ເສື້ອຜ້າ. ຢືມໃສ່ກ່ອນເດີ ຄາວໜຶ່ງ. ງານສະຫຼອງ ອີຫຍັງ ອຸໂນດບໍ່? ອຸໂນດ ພິທີ ອຸໂນດ ພິທີຍົກສໍຟ້າ ຜູກພັດທະສີມາ ປິດທອງຝັງລູກ ນິມິດ ນິມິດ ວັນທີ ບໍ່ຮູ້ເດ້ ວັນທີຫຍັງ ເດືອນທັນວານີ້ຈະ ວັດໄທຈານສາມັກຄີ ວັດໄທຈານສາມັກຄີ. ເດືອນ ຈັງຫວັດບຸລີຣຳເນາະ. ເສື້ອໃຫຍ່ງາມຢູ່ອັນນີ້ ເປັນເສື້ອສາວນານາ ງາມໆ. ອີຫຍັງ ເກດ ໄຫວ້ກ່ອນເດີ ໄຫວ້ກ່ອນຮັບ. ອັນນີ້ຈະ ເອົາມາແຕ່ວັດ ມັນອັນນັ້ນຈະແມ່ນ ມາແຂນ ພາສາໄທ ກຳໄລມັນເນາະ ທີ່ມັນເນາະ ສາທຸ ຕົວແບບນີ້ ຈິບບໍ່ຢູ່ຊ້ຳ ນານາ. ໃສ່ເລີຍ. ຂອງອ້າຍ ນີ້ບໍ່? ແມ່ນ ສາທຸ. ຕິດລົດ. ໂອ້ ຂອບໃຈທາງອ້າຍເພິ່ນຫຼາຍໆເດີ. ພະເນາະ ພະ ລາວໃຫ້ຕິດລົດ ສີ່ອົງ ໜຶ່ງ ສອງ ສາມ ສີ່. ຂອງນ້ອງທິດ ແຕ່ວ່ານ້ອງເພິ່ນບໍ່ຢູ່ ທາງນ້ອງທິດ ລູກຫຼານ ສາທຸເດີ. ອັນນີ້ນ້ອງສາວທິດ ດຽວເພິ່ນມາແລ້ວກໍບ່າວຝົນກໍຊິໃຫ້ທາງນ້ອງເພິ່ນ ແຕ່ວ່າບາງເທື່ອກໍບໍ່ໄດ້ຖ່າຍຄລິບ ກໍຂໍໂທດຂໍອະໄພເນາະ. ຄັນວ່າຊິຖ່າຍຜູ້ດຽວ ທາງນ້ອງເພິ່ນໜ້າຈະອາຍ ແລ້ວກະເວົ້າບໍ່ເປັນຫັ້ນແຫຼະ ທາງນ້ອງເພິ່ນ. ເອົາມ້ຽນ ເອົາໄວ້ທາງຂ້າງມັນ ມັນຈັ່ງບໍ່ອັນ ຊິເບິ່ງ ໂອເຄເນາະ ພໍ່ພີ່ນ້ອງ ບ່າວຝົນກໍໄດ້ມອບເຄື່ອງທີ່ວ່າອ້າຍເພິ່ນໄດ້ມອບມາໃຫ້ເປັນທີ່ຮຽບຮ້ອຍ ແລ້ວກໍຊິມາຖາມຄວາມຮູ້ສຶກຂອງແຕ່ລະຄົນເນາະ ບໍ່ທັນໄດ້ຊ່ວຍໜ້າຊ່ວຍຕາແຕ່ເຊົ້າໆເນາະ ເພາະບ່າວຝົນກໍ ພໍດີບໍ່ຄິດວ່ານ້ອງເພິ່ນຈະມີເຄື່ອງເນາະ ທາງນ້ອງເກດເພິ່ນ ແຕ່ວ່າມາແກະກ່ອງເບິ່ງ ແລ້ວກະເຫັນຊື່ທາງນ້ອງເພິ່ນ ແລ້ວກະ ນ້ອງສາລະເພັດເພິ່ນໄດ້ເຄື່ອງຈາກຜູ້ໃຫຍ່ເພິ່ນຈັກເທື່ອລະ? ສາມແຫຼະ ສາມເທື່ອນະ ຈາກອ້າຍຜູ້ດຽວນີ້ບໍ່? ກະ ຫຼືວ່າມີຄົນ ນຳບ່າວຕູນເທື່ອໜຶ່ງ ເທື່ອທຳອິດເລີຍ ເທື່ອສອງ ເທື່ອສາມ ເທື່ອສອງ ເທື່ອສາມເນາະ ເທື່ອທີສີ່ພຸ້ນແຫຼະ ແມ່ໆພຸ້ນ ແມ່ພິມ ແມ່ຫຍັງກໍເຄີຍໃຫ້ເນາະ ແມ່ນແຕ່ວ່າຕອນມາບໍ່ຈື່ປານໃດ ບ່າວຝົນ ໃຊ່ ຢາກໃຫ້ ຫຼາຍເທື່ອຢູ່ ແລ້ວທາງນ້ອງເກດແກ້ວເດ້ ໄດ້ຈັກເທື່ອລະ? ສອງ ສອງເທື່ອຈາກພໍ່ເພິ່ນເນາະ ແມ່ນ ພໍ່ຄົນດຽວກັນນັ້ນແຫຼະ ວ່າບ່າວຝົນເຄີຍມອບເນາະ ແລ້ວກໍຮູ້ສຶກແນວໃດທີ່ວ່າໄດ້ເຄື່ອງຈາກຜູ້ໃຫຍ່ເພິ່ນ? ດີໃຈ ສະໄພນຳ ເພາະວ່າເປັນມື້ອັນນີ້ເຮົາບໍ່ເຄີຍໄດ້ຈັກເທື່ອ ເພາະວ່າທາງອ້າຍເພິ່ນກໍຕັ້ງໃຈໃຫ້ມອບເປັນມື້ 14 ກຸມພາເນາະ ຫຼືວ່າເປັນມື້ວັນຄວາມຮັກຫັ້ນແຫຼະ ບໍ່ໄດ້ກ່ຽວກັບວ່າ ຕາມບ່າວຝົນເຂົ້າໃຈນະ ບໍ່ໄດ້ກ່ຽວກັບວ່າເປັນແຟນກັນຫັ້ນນະ ແລ້ວຈັ່ງມອບຂອງຂວັນໃຫ້ກັນ ແລ້ວກໍເປັນຄົນທີ່ຮັກກັນແບບລັກສະນະແບບເປັນແຟນກັນຢ່າງດຽວນະ ແຕ່ສຳລັບບ່າວຝົນຄິດວ່າມັນບໍ່ໄດ້ແມ່ນ ແລ້ວກໍມັນຈະລວມກັນຢູ່ໃນຫັ້ນແຫຼະ ພໍ່ຮັກລູກ ຫຼືວ່າອ້າຍນ້ອງ ຫຼືວ່າອ້າຍຮັກອີ່ຫຍັງກໍແລ້ວແຕ່ ທີ່ວ່າສະແດງເຖິງຄວາມຮັກແພງຫັ້ນນະ ຕາມບ່າວຝົນຄິດນະ ຕາມທີ່ວ່າເພິ່ນໄດ້ພາກັນ ຊິວ່າແນວໃດ ນັບຖືບໍ່ ຫຼືວ່າພາກັນແບບໃຫ້ມື້ 14 ເປັນມື້ວັນ ແບບມື້ສະແດງວັນຄວາມຮັກຫັ້ນແຫຼະເນາະ ພີ່ນ້ອງເນາະ. ບ່າວຝົນເວົ້າຫຼາຍບໍ່ຈັກ FC ຊິລຳຄານຊັ້ນນະ. ແລ້ວທາງນ້ອງເກດແກ້ວຮູ້ສຶກແນວໃດທີ່ວ່າໄດ້ເຄື່ອງ? ຮູ້ສຶກດີໃຈ ດີໃຈຢ່າງດຽວບໍ່? ເວົ້າບໍ່ເປັນແດ່ເນາະ ພີ່ນ້ອງເນາະ. ເອົ້າ ໂອເຄເນາະ ພີ່ນ້ອງ ມີແຕ່ວ່າຊິໃຫ້ທາງນ້ອງເພິ່ນຂອບອົກຂອບໃຈທາງພໍ່ເພິ່ນ ຄືທາງນ້ອງສາລະເພັດໜ້າຈະຮູ້ດີເນາະ ຊື່ພໍ່ເພິ່ນ ເອີ່ຍຊື່ກໍໄດ້ ຂອບອົກຂອບໃຈທາງເພິ່ນ. ແລ້ວກໍຂໍຂອບໃຈທາງພໍ່ພັດສະນະກອນທີ່ເອັນດູນ້ອງໆທຸກຄົນ ບໍ່ວ່າເປັນອ້າຍ ຫຼືວ່ານ້ອງຫຼານນ້ອຍ ກໍຂໍຂອບໃຈ ແລ້ວກໍຂໍໃຫ້ພໍ່ຢູ່ດີມີແຮງ ສຸກກາຍສຸກໃຈເດີ ສາທຸ. ໂດຍ ສາທຸ. ໂອເຄ ພີ່ນ້ອງ ເຖິງວ່າຄລິບບ່າວຝົນນີ້ບໍ່ເປັນຕາເບິ່ງ ຕອນນີ້ກະຂໍຝາກ FC ເປັນກຳລັງໃຈໃຫ້ບ່າວຝົນເນາະ ບໍ່ຂ້າມໂຄສະນາ ແລ້ວກະເຂົ້າມາເບິ່ງຄືເກົ່າເນາະ ເພື່ອເປັນ ເຂົາເອີ້ນວ່າສະໜັບສະໜູນຊ່ອງບ່າວຝົນເນາະ ແລ້ວກະບ່າວຝົນຂອບອົກຂອບໃຈທາງອ້າຍເພິ່ນເນາະ ທີ່ວ່າໄດ້ຝາກເຄື່ອງໃຫ້ນ້ອງໆເພິ່ນທັງສາມ ແລ້ວກະໂຕຂອງລູກເອງ ກໍຄືບ່າວຝົນເອງເນາະ. ບ່າວຝົນຂໍອວຍພອນໃຫ້ພໍ່ ແລະຄອບຄົວເບິດທຸກຄົນເນາະ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາ ຫຼືວ່າເຮັດທຸລະກິດການງານອັນໃດ ຂໍໃຫ້ລາບໃຫ້ລື່ນ ໃຫ້ຈະເລີນຮຸ່ງເຮືອງ ແລ້ວກະໃຫ້ມາເທື່ອນີ້ໃຫ້ໄດ້ກັບຄືນເປັນພັນເທົ່າຮ້ອຍເທົ່າເນາະ. ແລ້ວກະບ່າວຝົນຂໍຝາກເນື່ອງໃນວັນແຫ່ງຄວາມຮັກເນາະ ຝາກໃຫ້ທາງຄອບຄົວອ້າຍ ແລ້ວກະ FC ແລ້ວກະຜູ້ໃຫຍ່ໃຈບຸນເບິດທຸກຄົນເນາະ ໃຫ້ຮັກແພງ ໃຫ້ຮັກແພງ ໃຫ້ຢູ່ນຳຄອບນຳຄົວ ແບບໃຫ້ມີຄວາມສຸກເນາະ. ໂອເຄ ບ່າວຝົນກະຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ. ມີແຕ່ວ່າຕິດຕາມບ່າວຝົນພຸ້ນແຫຼະ ໄປຫາທາງບ່າວເຈັບ ບໍ່ຮູ້ວ່າບ່າວເຈັບເພິ່ນຊິພາໄປໃສ. ບາຍບາຍ.